ຮຽນທ່ານສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງສະຫວັນນະເຂດ ທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານການນຳຂອງແຂວງ ແລະ ເມືອງໄກສອນ ພົມວິຫານ ທີ່ນັບຖື, ບັນດາທ່ານແຂກທີ່ມີກຽດ, ທ່ານຍິງ ທ່ານຊາຍທີ່ຮັກແພງທັງຫຼາຍ. ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບມອບໝາຍຈາກການນຳຂອງແຂວງ ຂຶ້ນກ່າວລາຍງານການດຳເນີນໂຄງການກໍ່ສ້າງສວນສຸຂະພາບໜູຮັກພູມສະຫວັນ ເພື່ອສ້າງເປັນບ່ອນອອກກຳລັງກາຍຂອງພໍ່ແມ່ປະຊາຊົນ ດ້ວຍການຍ່າງ, ແລ່ນ, ຂີ່ລົດຖີບ, ເຕັ້ນແອໂຣບິກ ແລະ ເປັນສະຖານທີ່ນັດພົບຂອງຄົນທຸກເພດທຸກໄວ ແລະ ເປັນບ່ອນຈັດກິດຈະກຳຕ່າງໆຂອງຊາວເມືອງໄກສອນ ພົມວິຫານອີກດ້ວຍ. ພວກເຮົາຂໍປະຊາສຳພັນ ໃຫ້ທຸກໆທ່ານຮູ້ກັນທົ່ວໜ້າ ເດີ່ນບ້ານກຸວໍລະວົງ ປັບປຸງເສີມສົ່ງສຳເລັດແລ້ວນາ ກາຍເປັນສວນສຸຂະພາບ ຍິນດີຕ້ອນຮັບແຂກຄົນໄປມາ ເປັນບ່ອນພັກຜ່ອນຢ່ອນອຸລາ ພີ່ນ້ອງປະຊາອອກກຳລັງກາຍ.